ຜ້າຫົ່ມຜ້າແພມີສ່ຳນີ້ບໍ່ລອຍ? ໂດຍ. ເອົ້າ ອັນຜ້າຫົ່ມທີ່ທາງທີມງານຊື້ໃຫ້ອັນຕະກີ້ໄດ້ສະຫຼຸບລະໄປໃສເບິດຫັ້ນນະ? ນີ້ແຫຼະ ລາວຊື້ໃຫ້ໂຕນີ້ ໂຕນີ້ ໂຕນີ້ ຜົມຫາເອງໄດ້ໂຕດຽວນີ້. ໂອ້ຍ ອີ່ຫຼ້າເອີຍ ມີສ່ຳນີ້ບໍ່ ເບິດເຮືອນເບິດຊານເຈົ້າຊຸມື້ນີ້ນະ? ໂດຍ. ປ້າ ລຸງກໍບໍ່ໄດ້ມາຢ້ຽມນ້ອງເພິ່ນແຕ່ດົນນີ້ແຫຼະພີ່ນ້ອງເອີຍ. ເຄື່ອງຂອງຂອງໃຊ້ກໍບໍ່ໄດ້ມີຫຍັງເລີຍອັນນີ້ນະ. ຜູ້ນ້ອຍໆນີ້ມີຢູ່ບໍ່ ອັນວ່າເສື້ອຜ້າໜ້າແພນີ້ລູກ? ຍັງ. ບໍ່ມີ. ໂດຍ. ຕາຍ ມຶງແນ່ພີ່ນ້ອງເອີຍ ເປັນຕາຊັງແຮງພຸ້ນນະ. ບໍ່ມີຕິລະ? ໃຊ້ອັນປືດໃຫ້ລຸງເບິ່ງດູຫາ ປືດລຸງເບິ່ງດູ ໜ້ອຍໜຶ່ງ ໜ້ອຍໜຶ່ງ. ໂອ້ຍ ຂາວຈົນພູນຢູ່ພີ່ນ້ອງເອີຍ. ປິດ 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 ເພິ່ນໜາວ ເພິ່ນໜາວ ເພິ່ນໜາວລູກ ປິດ ປິດ ຈົບເຈືອ ປິດ ຈົບເຈືອ. ຜ້າອັນວ່າຜ້າອ້ອມຜ້າຫຍັງບໍ່ໄດ້ມີຕິລະ? ໂດຍ. ລຸງກໍບໍ່ຮູ້ວ່າຂາດເຫຼືອຫຍັງແດ່ພີ່ນ້ອງເອີຍ ກໍເລີຍບໍ່ໄດ້ຊື້ມາໃຫ້ນ້ອງເພິ່ນ. ຢ່າບອກລອຍໆວ່າຜ້າອ້ອມຜືນດຽວເດ້. ຮະ ແມ່ນບໍ່? ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ບັນຍາກາດຊ່ວງສວຍໆເນາະພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນ ມື້ນີ້ກໍຢູ່ບ້ານອາໄລພີ່ນ້ອງເອີຍ ຢູ່ເຮືອນຊານບ້ານຊ່ອງ ທາງນີ້ແຫຼະພີ່ນ້ອງເນາະ. ນ້ອງງາມ ເຮືອນນ້ອງກະທິງເນາະພີ່ນ້ອງເນາະ ກໍບໍ່ໄດ້ແວະມາຢ້ຽມນ້ອງນຸ່ງລູກຫຼານແຕ່ດົນແລ້ວເດ້ພີ່ນ້ອງເອີຍ ຕັ້ງແຕ່ເຫິງແຫຼະ. ເຫັນທາງຄລິບບ່າວຈັນ ໄດ້ຍິນວ່າທາງນ້ອງງາມເພິ່ນຄອດລູກວ່າຊັ້ນ. ໂອ້ ມີສະມາຊິກໃໝ່ອີກແລ້ວພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນກໍຢາກໃຫ້ທີມງານເຂົ້າມາຢ້ຽມນ້ອງແດ່ວ່າຊັ້ນເນາະ ການເປັນຢູ່ ການຢູ່ການກິນເປັນຈັ່ງໃດ ຢູ່ຈັ່ງໃດເນາະພີ່ນ້ອງເນາະ. ເຮືອນນ້ອງກໍເບິ່ງນີ້ກໍ ໂອ້ ພີ່ນ້ອງເອີຍ ຝາໄມ້ອັດເຮົາມັນຢາກສີກຢາກເພໄດ້ເດ້ນີ້ພີ່ນ້ອງເນາະ. ເຮືອນນ້ອງງາມເຮົານີ້ກໍໄດ້ ເພາະວ່າທັງນີ້ທັງນັ້ນກໍຄືທາງທີມງານເຮັດໃຫ້ກໍຫຼາຍປີແລ້ວ ບໍ່ຮູ້ວ່າຈັກປີແລ້ວ ຈຳບໍ່ໄດ້ແລ້ວ. ມັນຕ້ອງໄລ່ເບິ່ງຄລິບເກົ່າແຕ່ຕະກີ້ພຸ້ນແຫຼະເນາະພີ່ນ້ອງເນາະ. ໂດຍ ເອົາ ແນວໃດກໍຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ ປີໃໝ່ຟ້າໃໝ່ ເດີນກັບບ້ານກັບຊ່ອງ ກັບກຸງເທບກຸງໄທ ເດີນທາງຕະຫຼອດປອດໄພເບິດສູ່ຄູ່ສູ່ຄົນ. ພີ່ນ້ອງຢູ່ທາງຕ່າງປະເທດ ອີ່ພໍ່ອີ່ແມ່ກໍຂໍໃຫ້ສຸຂະພາບພະນາໄມແຂງແຮງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ບໍ່ຮູ້ວ່າທາງນ້ອງເພິ່ນກິນຫຍັງໄດ້ແດ່ ຄະລຳຫຍັງແດ່ເນາະພີ່ນ້ອງ. ບໍ່ຮູ້ວ່າບ້ານເພິ່ນຄະລຳແບບບ້ານທາງລາວລຸ່ມເຮົາບໍ່ເນາະພີ່ນ້ອງເນາະ. ຄົນທາງອັນວ່າລາວເທິງເຮົາ ເພິ່ນກິນຫຍັງໄດ້ແດ່ ລຸງກໍບໍ່ຮູ້ຊິຊື້ຫຍັງມາ ກໍເລີຍຊື້ນົມມາຝາກກັນວ່າ ນ້ອງອີ່ຫຍັງລະພີ່ນ້ອງເອີຍ ລືມຊື່ແຫຼະ. ໂອ້ຍ ລືມຊື່ນ້ອງ ຊື່ອຸ້ມບຸນບໍ່ ຫຼືວ່າຊື່ຫຍັງວະ ລືມຊື່ອັນລູກຊາຍຄົນແລກຂອງນ້ອງງາມເລີຍລະ. ບໍ່ຮູ້ວ່າໄດ້ລູກສາວຫຼືລູກຊາຍພີ່ນ້ອງເນາະ ມີແຕ່ວ່າຊິຂຶ້ນໄປຢ້ຽມໄປຢາມ ໄປຖາມເບິ່ງນ້ອງເພິ່ນ ສະມາຊິກໃໝ່ເປັນຜູ້ຍິງຜູ້ຊາຍເນາະພີ່ນ້ອງເນາະ. ໂດຍ ໄປ ມີແຕ່ວ່າຊິຂຶ້ນໄປເບິ່ງນຳກັນເນາະພີ່ນ້ອງເນາະ. ໂດຍ ພຸ້ນ ໄດ້ຍິນສຽງໄຫ້ເດ້ພີ່ນ້ອງເອີຍຫັ້ນນະ. ງາມ ຢູ່ເຮືອນຢູ່ບໍ່ນ້ອງ? ຢູ່ເນາະ. ໂອ້ຍ ຂໍອະນຸຍາດຂຶ້ນເຮືອນແດ່ເດີ. ສາທຸ ພີ່ນ້ອງເອີຍ ອັນວ່າບໍ່ໄດ້ມາຢ້ຽມນ້ອງຢ້ຽມນຸ່ງແຕ່ດົນເດ້ ລຸງກໍໄດ້ຕັ້ງແຕ່ຄາວເພິ່ນບໍ່ສະບາຍຕະກີ້ພຸ້ນແຫຼະ ແລ້ວກະດີເຊົາ ແລ້ວກະທີມງານເຮັດເຮືອນເຮັດຊານໃຫ້ ແລ້ວກະບໍ່ໄດ້ມາຢ້ຽມນ້ອງເພິ່ນເລີຍ ຕັ້ງແຕ່ດົນແລ້ວ. ປ້າ ຢູ່ໃສລະບັດທີນີ້? ໂອ້ຍ ຢູ່ພີ້. ປ້າ ໂດຍ ເອົາ ສະບາຍດີປ້າລຸງແດ່ ສະບາຍດີດູລູກຫຼ້າ. ຊື່ຫຍັງກໍງາມລູກຊາຍໂຕ? ໂຊກດີ ນ້ອງໂຊກດີເນາະ. ໂຊກດີ ລືມຊື່ນ້ອງເພິ່ນພີ່ນ້ອງເອີຍ ວ່າບໍ່ໄດ້ມາແຕ່ເຫິງເດ້. ຍິງຜູ້ຊາຍນາງ? ຜູ້ຊາຍ ຜູ້ຊາຍອີກ. ໂດຍ. ໂດຍ ໂດຍ ໄດ້ຈັກມື້ແລ້ວນ້ອງ? ເກີດມາວັນຈັນແລ້ວກໍ ເກີດວັນຈັນເມື່ອກີ້ນີ້ ໄດ້ອາທິດໜຶ່ງພໍດີ. ເອົາຕົວອອກໄຟລະ. ໂດຍ. ອັນນີ້ໄມ້ໃສ່ໃຫ້ພໍ່ລຸງແດ່. ຄອດທຳມະຊາດບໍ່ລະ? ບໍ່. ໄປຄອດຢູ່ໂຮງໝໍບໍ່? ໂດຍ. ເອົ້າ ຜ້າຫົ່ມຜ້າແພມີສ່ຳນີ້ບໍ່ລອຍ? ໂດຍ. ເອົ້າ ອັນຜ້າຫົ່ມທີ່ທາງທີມງານຊື້ໃຫ້ອັນຕະກີ້ໄດ້ສະຫຼຸບລະ ໄປໃສເບິດນະ? ນີ້ແຫຼະ ລາວຊື້ໃຫ້ໂຕນີ້ ໂຕນີ້ ໂຕນີ້ ຜົມຫາເອງໄດ້ໂຕດຽວນີ້. ໂອ້ຍ ອີ່ຫຼ້າເອີຍ ມີສ່ຳນີ້ບໍ່ ເບິດເຮືອນເບິດຊານເຈົ້າຊຸມື້ນີ້ນະ? ໂດຍ. ປ້າ ລຸງກໍບໍ່ໄດ້ມາຢ້ຽມນ້ອງເພິ່ນແຕ່ດົນນີ້ເລີຍພີ່ນ້ອງເອີຍ. ເຄື່ອງຂອງຂອງໃຊ້ກໍບໍ່ໄດ້ມີຫຍັງເລີຍອັນນີ້ນະ. ຜູ້ນ້ອຍໆນີ້ມີຢູ່ບໍ່ ອັນວ່າເສື້ອຜ້າໜ້າແພນີ້ລູກ? ຍັງ. ບໍ່ມີ. ໂດຍ. ຕາຍ ເບິ່ງແດ່ພີ່ນ້ອງເອີຍ ເປັນຕາຊັງແຮງພຸ້ນນະ. ບໍ່ມີຕິລະ? ໃຊ້ອັນປືດໃຫ້ລຸງເບິ່ງດູຫາ ປືດລຸງເບິ່ງດູ ໜ້ອຍໜຶ່ງ ໜ້ອຍໜຶ່ງ. ໂອ້ຍ ຂາວຈົນພູນຢູ່ພີ່ນ້ອງເອີຍ. ປິດ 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 ເພິ່ນໜາວ ເພິ່ນໜາວ ເພິ່ນໜາວລູກ ປິດ ປິດ ຈຸບເຈືອ ປິດ ຈຸບເຈືອ. ຜ້າອັນວ່າຜ້າອ້ອມຜ້າຫຍັງບໍ່ໄດ້ມີຕິລະ? ໂດຍ. ລຸງກໍບໍ່ຮູ້ວ່າຂາດເຫຼືອຫຍັງແດ່ພີ່ນ້ອງເອີຍ ກໍເລີຍບໍ່ໄດ້ຊື້ມາໃຫ້ນ້ອງເພິ່ນ. ຢ່າບອກລອຍໆວ່າຜ້າອ້ອມຜືນດຽວເດ້. ຮະ ແມ່ນບໍ່? ໂດຍ. ເອົ້າ ລຸງຊື້ນົມມາຝາກ ແວະຊື້ມື້ກີ້ນີ້. ຂອບໃຈເດີ. ໂດຍ ລຸງກໍບໍ່ຮູ້ວ່າຄະລຳຫຍັງແດ່ ງາໄມ້ບ້ານໂຕ ຊີ້ນໝູຫຍັງຊິກິນໄດ້ບໍ່ລະ? ເພິ່ນວ່າບໍ່ໄດ້ຄະລຳ. ເພິ່ນບອກວ່າບໍ່ໄດ້ຄະລຳເນາະ. ໂດຍ. ເອົາໃຫ້ລູກກິນແດ່ ໃຫ້ລູກກິນແດ່ ອັນນີ້ ເອົາ ໂດຍ. ໂຕ ພີ່ນ້ອງເອີຍ ຜູ້ນ້ອຍໆນີ້ແຫຼ້ວ ຍາມໜາວຊ້ຳອັນນີ້ນະ. ເພິ່ນໄຫ້ຢູ່ບໍ່ລະ? ບໍ່ໄດ້ໄຫ້. ບໍ່ໄດ້ໄຫ້. ໂດຍ. ກິນນົມຫຼານເອງບໍ່? ໂດຍ. ກິນນົມເຈົ້າຂອງເອງເນາະ? ໂດຍ. ກິນນົມຕົວເອງນັ້ນແຫຼະ ມັນຈະງ່າຍ ເວລາໄປໃສມາໃສກະລູກຢາກກະເປີດໃຫ້ກິນໂລດ ບໍ່ຕ້ອງຍາກຊົງນ້ຳຮ້ອນ ບໍ່ຕ້ອງຍາກອັນນີ້ເລີຍ. ເພິ່ນບອກວ່າບໍ່ໄດ້ຄະລຳຫຍັງເນາະ? ໂດຍ. ໂດຍ ໂດຍ. ຕາຍເຮີ້ຍ ຜ້າຫົ່ມຜ້າແພກໍມີສ່ຳນີ້ ເບິດສ່ຳນີ້ຄັກແນ່ບໍ່ງາມ? ໂດຍ. ຕອນທີມງານຊື້ໃຫ້ຕອນນັ້ນມັນບໍ່ໄດ້ຫຼາຍຜືນ ຄືຫຼາຍຜືນເຕີບຢູ່ນ້ອງບໍ່? ມີສ່ຳນີ້ບໍ່ລະ? ບໍ່ໄດ້ຫຼາຍປານໃດນີ້. ບໍ່ໄດ້ຫຼາຍປານໃດເນາະ? ໂດຍ. ເພາະຜືນໜຶ່ງພໍ່ຂໍ ໃຫ້ພໍ່ນະ. ອໍ ຜືນໜຶ່ງພໍ່ເຈົ້າຂໍ. ໂດຍ. ໃຫ້ພໍ່ໄປແດ່. ປາດໂທ້ ບໍ່ໄດ້ຂຶ້ນມາຢ້ຽມຫຼານແຕ່ເຫິງເລີຍເດ້ພີ່ນ້ອງເອີຍ ບໍ່ໄດ້ມາຢ້ຽມນ້ອງງາມແຕ່ເຫິງແຫຼະ ກໍເລີຍບໍ່ຮູ້ວ່າຄອບຄົວນ້ອງເພິ່ນຂາດແຄນຫຍັງແດ່. ໂອ້ ຂາດແຄນອີ່ຫຼີເດ້ພີ່ນ້ອງເອີຍນີ້ນະ. ມີຈັກຜືນງາມ ໃຫ້ລຸງເບິ່ງດີກວ່າ ຜ້າຫົ່ມນະລູກຫຼ້າ. ຮະ? ສາມຜືນ. ໂດຍ. ອັນນັ້ນນີ້ໄວ້ຕຸ້ມເວລາຍາມກາງຄືນ. ໂດຍ. ພໍ່ແມ່ລູກນອນນຳກັນ ຕຸ້ມນຳກັນຫັ້ນນະ. ໂດຍ. ຍາມເວລາມັນໜາວຄັກໆ ມັນຊິບໍ່ໜາວປະໂທ້ບໍ່ເຮີ້ຍ ຜ້າຫົ່ມບາງໆໜຶ່ງລູກ. ໜາວກໍນອນເອົານະ. ໜາວກໍອົດເອົາ. ໂດຍ. ໂດຍ ໂດຍ. ກະທິງໄປໃສຊະກະທິງ? ໄປເຮັດກິນ ກິນໂຮງຮຽນນະ. ໄປເຮັດກິນຢູ່ໂຮງຮຽນ. ໂດຍ. ຖືກມື້ເຮົາມື້ນີ້. ອໍ ໄປເຮັດກິນໃຫ້ເດັກນ້ອຍກິນເນາະ. ໂດຍ. ໂຮງຮຽນບ້ານອາໄລນີ້ບໍ່ລູກ ຫຼືວ່າ ໂດຍ ໂຮງຮຽນໃສ? ບ້ານອາໄລ. ອໍ ບ້ານອາລາງ ບ້ານອາລາງເນາະ. ໂດຍ. ເຂົ້າໄປໂຮງຮຽນບ້ານອາລາງ ກະທິງໄປເຮັດກິນພີ່ນ້ອງເອີຍ. ຖ້ວຍບ່ວງໂຕມີຈັກໃບລູກ? ຮະ? ບໍ່ຫົວນະເຮີ້ຍໝໍນີ້ເນາະ. ຂໍອະນຸຍາດເດີລູກເດີ. ຢ່າບອກໄດ້ຫຼອຍ ມີແຕ່ສ່ຳນີ້ບໍ່ລູກ? ຮະ? ບໍ່ນຳ. ໂດຍ. ອັນນີ້ມີຫຍັງ ເສື້ອຜ້າ. ໂດຍ. ໂອ້ຍ ບໍ່ໄດ້ຂຶ້ນມາແຕ່ເຫິງ. ເຂົ້າກໍມີສ່ຳນີ້ບໍ່ລະ? ໂດຍ. ເຂົ້າບ່າວຈັນຊື້ໃຫ້ຕອນນັ້ນ. ເຂົ້າບ່າວຈັນຊື້ມາໃຫ້. ໂດຍ. ຊຸມື້ນີ້ຄືກະທິງໄປຫາອັນຮັບຈ້າງຮັບບາຍ ກໍມາຊື້ເຂົ້າກິນນີ້ບໍ່ງາມ? ໂດຍ. ດຽວລຸງຂໍອະນຸຍາດໄປເບິ່ງທາງນັ້ນແດ່ເດີຫຼາລອຍເດີ. ໂດຍ. ໄປພີ່ນ້ອງເອີຍ ຊິພາພີ່ພານ້ອງມາເບິ່ງທາງນີ້ນຳ. ອໍ ອໍ ໂຕກ້າວຜິດຊີວິດປ່ຽນພຸ້ນເດ້ເຮີ້ຍນີ້ນະ. ມັນບໍ່ຫັກບໍ່ລະລະ? ໂອ້ຍ ບໍ່ກ້າຢຽບແຮງເດ້. ມີສ່ຳນີ້ບໍ່ ງາມເບິດອັນນີ້ນະ? ໂດຍ. ມີສ່ຳນີ້ຕິລູກ? ໂອ້ຍ ພີ່ນ້ອງເອີຍ ຖ້ວຍບ່ວງກະເຈົ້າກໍມີແຕ່ສ່ຳນີ້ນະເບາະ? ໂດຍ. ເອີຍ ເນາະ. ເຈົ້າກິນເຂົ້າກັບຫຍັງສະງາມມື້ນີ້ລູກຫຼ້າ? ຕົ້ມຜັກ. ອັນນີ້ຄືນ້ຳຮ້ອນເນາະລູກເນາະ? ໂດຍ. ເວລາອັນນີ້ຍັງກິນນ້ຳຮ້ອນຢູ່ເນາະ? ໂດຍ ໂດຍ. ໂອ້ຍ ໄດ້ຫຍັງມາຝາກເມຍນະເຮີ້ຍ? ຂຶ້ນມາພີ້ ຂຶ້ນມາພີ້. ໂອ້ ບໍ່ໄດ້ພໍ້ກັນແຕ່ເຫິງເນາະ. ໂດຍ ສະບາຍດີເດີນ້ອງເດີ. ໂດຍ ໄດ້ສະມາຊິກໃໝ່. ໂອ້ ໄດ້ລູກຊາຍອີກ. ຊິພໍບໍ່ເຮີ້ຍບັດນີ້ ຫຼືວ່າຊິເອົາຕໍ່? ພຸ້ນ ຜູ້ນ້ອຍນັ້ນດູດນົມຈຸດໆຢູ່ພຸ້ນ. ແຕ່ໝໍເພິ່ນວ່າບໍ່ໄດ້ເປັນຫຍັງບໍ່? ສຸຂະພາບເຈົ້າບໍ່ໄດ້ເປັນຫຍັງບໍ່ງາມ? ບໍ່ໄດ້ຖາມ. ບໍ່ໄດ້ຖາມຊ້ຳ. ແລ້ວກໍເມືອ. ຄອດແລ້ວ ແລ້ວກໍເມືອ. ໂດຍ ລະບໍ່ໄດ້ເວົ້າຫຍັງ. ໂດຍ ບໍ່ເອົາເດ້ ຂາດເລືອດຄືຕະກີ້ນີ້ ປາດ. ໂອ້ ຍັງກ້າສ່ຽງເອົາລູກຢູ່ເນາະ ແຕ່ຕອນແລກເພິ່ນບອກວ່າບໍ່ຢາກໃຫ້ເອົາລູກໃໝ່ ເອົາຄືເກົ່າເລີຍເນາະ ເຮີ້ຍ ຢາກໄດ້ເນາະ. ກະວ່າຊິເອົາຈັກຄົນກະທິງ? ເຮີ້ຍ ຕາມເມຍ ບໍ່ງາມ. ໂອ້ ຄິດໄວ້ວ່າຈະເອົາຈັກຄົນລະ? ບໍ່ຮູ້ຄືກັນ. ຍັງບໍ່ຮູ້ຄືກັນ. ໂດຍ. ອັນນີ້ລູກຊາຍຄົນທີສອງເນາະ. ຢ່າບອກໄດ້ວ່າຢາກໄດ້ລູກສາວອີກ. ຢ່າບອກໄດ້ວ່າຢາກໄດ້ລູກສາວອີກ. ໂອ້ຍ ຄັນສົມມຸດວ່າຊິເອົາ ກໍເອົາໃຫ້ມັນຕິດໆກັນໂລດໄດ໋ ຄັນມັນຈັ່ງລຳບາກບາດດຽວ. ບໍ່ແມ່ນວ່າຜູ້ນັ້ນໃຫຍ່ 11 12 ປີ ຈັ່ງມີລູກນ້ອຍອີກ ໂອ້ຍ ລຳບາກໃໝ່ອີກເດ້. ຄັນເອົາຜູ້ນີ້ໄດ້ປະມານປີກວ່າແລ້ວ ເອົາອີກໂລດ. ເຮັດໝັນແພງບໍ່? ຮະ? ເຮັດໝັນ. ເຮັດໝັນ? ໂດຍ. ເອົາ ນ້ອງຄືບໍ່ຖາມເພິ່ນ ຄັນອັນຕອນນັ້ນນະ ອັນຕອນທີ່ໄປຄອດນີ້ນະ ຫຼືວ່າຍັງບໍ່ທັນໄດ້? ບໍ່ມີ ເຂົາຍັງບໍ່ຮູ້ຢູ່ ຊິຄອດນັ້ນເຂົາ. ອັນນີ້ໄປຄອດຢູ່ໃສຊະລະ? ຢູ່ບ້ານດົງ. ອໍ ໄປຄອດ ອັນວ່າສຸກສາລາບ້ານດົງ ບໍ່ມີແຫຼະ ສຸກສາລາບ້ານດົງ. ວ່າໄປເຮັດໝັນກະ ສົມມຸດວ່າຕອນເຮົາຄອດເລີຍນະ ເຮົາເຮັດເລີຍນະ ກະບໍ່ແພງ ບໍ່ແພງປານໃດລະ. ຄັນສົມມຸດວ່າເຮົາໄປເຮັດໂດຍຕົງນີ້ແພງ ຄື 2 ລ້ານ 3 ລ້ານ ປະມານ. ຄັນສົມມຸດວ່າເຮົາຄອດເອງ ເຮົາຄອດແລ້ວເຮົາໃຫ້ເພິ່ນເຮັດໝັນເລີຍນະ ກະບໍ່ແພງ ເພາະມັນເຮັດບາດດຽວເລີຍຫັ້ນນະ. ລຸງກໍບໍ່ຮູ້ຄືກັນໂຕນີ້ວ່າມັນຊິແພງປານໃດ ຫຼືວ່າຢາກໄດ້ຄົນທີສາມແລ້ວຈັ່ງເຮັດບໍ່ ຫຼືວ່າແນວໃດ? ຫຼືວ່າເອົາສາມຊາຍເລີຍບໍ່ ຫຼືວ່າຊິເອົາລູກສາວໜຶ່ງຊາຍສອງ? ໂອ້ຍເນາະ ບໍ່ໄດ້ມາຢ້ຽມມາຢາມນ້ອງນຸ່ງແຕ່ເຫິງແຫຼະ ພີ່ນ້ອງເອີຍ. ຊຸມື້ນີ້ເຮັດຫຍັງລະກະທິງ? ເຮັດວຽກຈີນນັ້ນບໍ່ໄດ້. ເຮັດວຽກຈີນ? ໂດຍ. ເຮັດໄມ້ບິກນະບໍ? ໄປຕັດໄມ້ບິກນີ້ເນາະ. ມື້ໜຶ່ງເທົ່າໃດໃຫ້ເພິ່ນຈ້າງເຮີ້ຍ? ຈ້າງເຮັດເອງ ຊື້ຈັກເອງແຫຼະ. ເຂົາໄລ່ໂຕນໜຶ່ງ 15,000 ນັ້ນ ມັນລົບ ເອົາເງິນຫຼາຍໂພດ 17 ລ້ານ ບໍ່ໄດ້ເມືອເຮືອນ ຍັງໝົດແຕ່ລະມັນລະໝອກ. ຕົກເດືອນໜຶ່ງເຮົາເຮັດໝົດເງິນ 17 ລ້ານ. ປາ ບໍ່ໄດ້ຫຍັງ. ໂຕໜຶ່ງໄດ້ 15,000. ແມ່ນ ຊິໄດ້ຫຍັງ ບໍ່ໄດ້ຊິ ເນາະ ກຳໄລ. ປາ ມັນບໍ່ໄດ້ຫຍັງແນ່ເນາະ. ໂຕເອົາມາແລ້ວກໍໂຕຈັກໂຕເອງບໍ່? ເອີ ເຮົາຊື້ເອງ ເຮົາເອົາ ຈັກເອງ ແລ້ວກໍນ້ຳມັນເຮົາເອງ. ແມ່ນແຫຼະ. ໂອ້ຍ ບໍ່ໄດ້ຫຍັງເດີຫຼ້າເອີຍ ເຂົາກໍເອົາປຽບໂພດ ເຫັນວ່າກໍໄດ້. ສອງຄົນເຮັດເຕັມເດືອນໜຶ່ງຍັງບໍ່ໄດ້ຊ້ຳ. ເກືອບໃຊ້ໜີ້ເຂົາເຈົ້າວິດພຸ້ນແຫຼະເນາະ ເນາະ. ໃຊ້ໜີ້ກໍຍັງບໍ່ວິດນະ ເກືອບບໍ່ວິດແຫຼະ. ໂດຍ. ເຮົາເຮັດຕໍ່ ຕໍ່ໄດ້ຄົບ. ຄ່ານ້ຳມັນນະມັນແພງແທ້ໆເດ້ນ້ອງເອີຍ. ລິດໜຶ່ງ 24,000 ແລະ ລີນອີກ ລີນ 2 ລີດ ລີນ ໂດຍ ລີນດຳ ແລ້ວກໍລີນອັນວ່າ 2 ທີອີກ. ໂອ້ຍ ຫຼາຍແນວວ່າ ປາ ເຂົາກິນນີ້ເຂົາເອົາໝົດເລີຍເງິນ 17 ລ້ານ. ແຕ່ໃຊ້ໜີ້ເພິ່ນເບິດແລ້ວ. ໝົດ ໄດ້ແຕ່ຈັກນັ້ນ ເຮືອນບັດທັດ ໄດ້ຈັກໜ່ວຍດຽວ. ໂດຍ. ກັບໄດ້ເຂົ້າກິນຫັ້ນ. ເຂົ້າກໍບໍ່ໄດ້ ເຂົ້າມີຕິດກິນຢູ່ປ່າຊື່ໆ. ໂອ້ຍ ໄປເປັນເດືອນນີ້ ຄືເຮັດງານໃຊ້ໜີ້ເພິ່ນຊື່ ໆ. ແມ່ນ. ມັນຖືກໂພດ ນ້ອງເພິ່ນຈ້າງກໍຖືກໂພດ. ຄັນນ້ຳມັນເຂົາເຈົ້າເອງນະ ແມ່ນຊີ້ນະ ນ້ຳມັນເອງ ຈັກເອງນະ ເຮົາຈ້າງຕັດຊື່ໂຕນ 15 ພັນນະ ໄດ້ເງິນນະ. ນີ້ ລົບ ມັນບໍ່ໄຫວເນາະເຮີ້ຍເນາະ. 17 ລ້ານນັ້ນ ແຕ່ວ່າໃຊ້ໜີ້ເພິ່ນວິດແລ້ວ. ວິດ. ໂອ້ ມີແຕ່ວິດໃຊ້ໜີ້ນັ້ນ ເດືອນໜຶ່ງເຮັດສອງຄົນ ມັນສອງຄົນຕັດໄດ້ກໍຜູ້ດຽວ. ໂດຍ ບໍ່ໄດ້ເນາະ. ເພື່ອຊິໄດ້ໂຕນໜຶ່ງ ພີ່ນ້ອງ 1000 ກິໂລ 15 ພັນກີບ. 15 ພັນກີບ. ປ້າ ມີຄົນເຮັດໝູ່ກໍໄດ້ຢູ່ບໍ່ເຮີ້ຍ? ຈ້ະ ນີ້ເຂົາຍັງເຮັດທົດລອງຢູ່ ເຮົາກໍທົດລອງກັບ ທົດລອງ ທົດລອງຄືກັນ ໃຜກໍໄດ້. ແມ່ນ ແຕ່ຍອມ ຍອມ ຜູ້ໃດກໍອອກໝົດ. ໂດຍ ມັນບໍ່ອອກຊິໄປໃສ ມັນຢູ່ບໍ່ໄດ້ແຫຼະ. ໂຕນໜຶ່ງພໍ 30 ພັນ ຍັງບໍ່ມີ. ເອີ ໂຕນໜຶ່ງ 25 25 30 ນີ້ກໍຍັງຊິເຫຼືອຢູ່ ອ້າຍວ່າ ເລັກໆນ້ອຍໆ ເພື່ອຊິໄດ້ໂຕນໜຶ່ງເນາະເຮີ້ຍເນາະ. ເຮົາແບກເອງບໍ່ ຫຼືວ່າເຂົາແບກ? ບໍ່ ມີແຕ່ຕັດຊື່ໆ. ຕັດຊື່ໆ. ອໍ ນັ້ນແຫຼະ ແບກຕິດ ໃຫ້ມັນລົ້ມນັ້ນແຫຼະ. ອໍ ໂດຍໆ ຕັດໃຫ້ມັນລົ້ມຢ່າງດຽວ. ເອີ ແມ່ນ. ຈັກຊິວ່າແນວໃດເນາະເຮີ້ຍ ຫວັງວ່າຊິໄດ້ເງິນມາ ອັນວ່າ ໃຫ້ເມຍຊື້ແນວຢູ່ແນວກິນ ຄອດລູກກໍບໍ່ໄດ້ຊ້ຳຕິກະທິງ. ເອີ ຍອມແນ່ນອນເນາະ ຄືຈ້າງຖືກແທ້ເຮີ້ຍບໍ່? ເຂົາເຈົ້າກໍມີຄົນຢູ່ເຮັດນຳເຂົາເຈົ້າຢູ່ວ່າ ຊຸມື້ນີ້ຕິງ ເຮັດຫຍັງ? ເຮັດຕັດໄມ້ວິກນີ້ ນີ້ແຫຼະ. ເອີ ຍອມແລ້ວ ພັກອີກ ພັກເບິ່ງຫາວຽກໃໝ່. ໂດຍ ໂດຍ ຄືເຂົາເຈົ້າບໍ່ຈ້າງເປັນມື້ໄປເລີຍໃຫ້ບອກເຂົາເຈົ້າ. ຈັກ ເຂົາບໍ່ຈ້າງນີ້ ຢູ່ບ້ານເຮົານີ້ເຂົາຕັດແລ້ວເຫັນລົດເຮົາ. ໂດຍ. ນີ້ກໍໃຫ້ກະຕິກນີ້ ຄົນລະເຮັກຕາ ເຮັກຕາໜຶ່ງຕົກມາລ້ານແປດ. ໂອ້ຍ ເຂົາວ່າໃຫ້ກະຕິກແລ້ວຕອນນັ້ນ ເຮັກຕາໜຶ່ງລ້ານແປດ. ແມ່ນແລ້ວ. ຈັກເຮົາເອງ. ແມ່ນ. ນ້ຳມັນເຮົາເອງ. ແມ່ນ. ປາດ ຄືວ່າເຮັດມັນເຮັດຫຍັງບໍ່ສະງາມຊຸມື້ເນາະ? ມັນຕົ້ນໄດ້ແຕ່ 7 ແສນ. ນີ້ແຫຼະ ຕອນນີ້ກໍໄດ້ເງິນມັນເທົ່ານັ້ນແຫຼະ. ເອີ ຕັດແລ້ວກົດມັນເລີຍ ຢ້ານມັນຂອດແລ້ວ. ໂດຍ ແລ້ວຕັດແລ້ວກໍມາກົດມັນນີ້ ແລ້ວກໍໄດ້ເງິນ 7 ແສນ 7 ແສນກີບນີ້ບໍ່ເຮີ້ຍ? ໂດຍ. ແລ້ວໄປຄອດລູກນີ້? ໂດຍ. ຄອດລູກ ໂອ້ຍ ຕາຍພີ່ນ້ອງເອີຍ ຄອດລູກ ອັນຄອດບັກຫຼ້າເພິ່ນອອກມານີ້ ອັນວ່າເບິດເງິນເທົ່າໃດຊະ? ເຂົ້າ 4 ແສນ. ໂອ້ ເພິ່ນເອົານຳ 4 ແສນ ຄອດລູກນີ້. ໂດຍ. ໂອ້ຍເນາະ ເຂົ້ານັ້ນກໍບ່າວຈັນຊື້ມາໃຫ້ ກະຊັ້ນນະພໍແຮງເນາະ. ໂອ້ຍ ພີ່ນ້ອງເອີຍ ລຸງເຮີມກໍບໍ່ໄດ້ມາຢ້ຽມນ້ອງຢ້ຽມນຸ່ງແຕ່ເຫິງນະ ບໍ່ຮູ້ວ່ານີ້ ຂຶ້ນມາຈົນຕົກໃຈວ່າ ເອົ້າ ອີ່ຫຼ້າວ່າ ເຮືອນໂຕຜ້າຫົ່ມຜ້າແພມີແຕ່ຊ່ຳນີ້ບໍ່ນີ້ວ່າ ຊ່ຳນີ້ບໍ່ທິງ? ໄດ້ແລ້ວ ບໍ່ໄດ້ເລີຍ. ເອີ ພໍໄດ້ແຕ່ຊື້ກິນ. ເອີ ຊື້ກິນ ມື້ໜຶ່ງຕົກກິນນີ້ 5 ແສນ ທາງຄົນ ທາງລະມັນລະໝອກກວ່າ 5 ແສນ 6 ແສນ ລະມັນ 30 ລິດ 5 ແສນແຫຼະ. ໂດຍ ເບິດມື້ໜຶ່ງ ເບິດບໍ່ມື້ໜຶ່ງ 30 ລິດນະ? ປະມານສອງມື້. ເອີ ສອງມື້ໝົດ ສອງຄົນຕັດ. ຍອມເດ້ເນາະເຮີ້ຍເນາະ. ຊິຫາວຽກ ຖາມບ່າວຈັນ ຈະຫາວຽກໃຫ້ມີບໍ່? ໄປຄອບຄົວ ໂອ້ຍ ຢູ່ແບບນີ້ບໍ່ໄດ້ນະ. ໂດຍ ໂດຍ ຢາກໃຫ້ບ່າວຈັນຫາວຽກໃຫ້ເຮັດ. ແມ່ນ ວຽກລ້າງລົດລ້າງລາງເຮັດບໍ່ເຮີ້ຍ? ເອົ້າເນາະ ເຮັດໄດ້ ໄປໝົດຄອບຄົວເລີຍ. ໄປເບິດ ໄປເບິດນີ້ເນາະ. ຢາກຢູ່ແຫຼະ ບໍ່ມີເງິນຊິຢູ່ ຊິຢູ່ໄດ້. ເອີ ມັນບໍ່ໄຫວແຫຼະ. ແມ່ນ. ເວົ້າງ່າຍຢູ່ມັນກະຊີ້ແຫຼະພີ່ນ້ອງເອີຍ ປາກກັດຕີນຖີບອີ່ຫຼີເນາະ ທິງເນາະ. ແມ່ນ. ມັນບໍ່ກຸ້ມເດືອນບໍ່ນ້ອງ ບໍ່ກຸ້ມບໍ່? ແຕ່ລະເດືອນນີ້ຕ້ອງ ຢູ່ບ້ານເຮົານີ້. ໂດຍ. ໂອ້ຍ ບໍ່ກຸ້ມຊ້ຳ ກໍບໍ່ມີວຽກເຮັດ. ໂດຍ. ເອີຍ ສ່ວນໂຮງງານນັ້ນ ເຮົາໄປສະໝັກສາມເທື່ອບໍ່ຖືກ ສອງຄົນໄປສະໝັກ ໂອ້ຍ ຢ່າເລີຍ. ເອີ ໂຮງງານຫຍັງ ໂຮງງານມັນຕົ້ນນີ້ບໍ່ ຫຼືວ່າມັນ ແມ່ນແຫຼະ ມີໃບສະໝັກ ໄປສະໝັກບໍ່ຖືກ ໂອ້ຍ ຢ່າເລີຍ. ເອີໆ ເຮັດ ນັ້ນ ປະມານໄດ້ 2 ແສນໃບເທົ່ານັ້ນ ເຂົາວ່າຕາມໂຊກດີນັ້ນ ຄືເຮົາບໍ່ໂຊກກໍແລ້ວ. ເອີ ເຮັດໃບສະໝັກຄົນລະ 200,000. ແມ່ນ ຖ່າຍຮູບຖ່າຍຫຍັງເຂົາໃຫ້ແນວ ແບບລາຍເຊັນຜູ້ບ້ານນີ້ເຂົາໃຫ້. ໂດຍ ໂດຍ ເອົາໄປບໍ່? ໂດຍ ບໍ່ຫຼາຍ ມັນເອົາ 50 ພັນ. ຖ່າຍຮູບນັ້ນ 50 ພັນ ແລ້ວກໍໃສ່ລະມັນລະໝອກນີ້ໝົດນັ້ນ. ໂດຍ. ເງິນດຽວນີ້ 200,000 ນີ້ແຫຼະ. ໂດຍ ໂດຍ ເອົາ ອັນວ່າ ຄືແບບວ່າ ຄັນມີງານມີຫຍັງຊີ້ ດຽວຊິໄປເບິດສີ່ຄົນໄດ້ບໍ່? ໄປ. ສູ້ໄດ້ເນາະ ເນາະ ສົມມຸດວ່າໂຕເຮັດວຽກຜູ້ດຽວກໍຍັງພໍກິນຢູ່ໄດ້ເນາະ. ຄັນມີວຽກກໍໄດ້ຢູ່ ວຽກຄືເຮົາເຮັດນີ້ແຫຼະ ຕັດໄມ້ວຽກກໍເລີຍນີ້ ໂອ້ຍ. ໂດຍ. ເຮົາເມືອເຮືອນບໍ່ໄດ້ນັ້ນ ເຮົາວ່າເນາະ. ໂດຍ ເວົ້າງ່າຍ ມີວຽກກໍຢູ່ພູພຸ້ນ. ແມ່ນ. ໄປຕັດເບິດເດືອນກໍໄດ້ແຕ່ໃຊ້ໜີ້ເຂົາຊື່ເນາະ. ແຕ່ຈັກ ມັນຊິກິນຫຍັງຈັກ ຄືວ່າໄມ້ດຽວນີ້ກໍໝົດເດືອນ. ປາດຮອດເຮືອນບໍ່ໄດ້. ເພິ່ນວ່າໄລ່ແຕ່ຈັກມາກໍຊິໄປກິນແນວໃດ ຈັກເນາະເຮີ້ຍເນາະ ມັນກິນບໍ່ໄດ້ເນາະ. ຈັກນັ້ນເທົ່າໃດ ຊື້ 3 ລ້ານເລີຍ ເດືອນໜຶ່ງຜູ້ລະລ້ານຫ້າ. ໄດ້ຈັກກໍໄດ້ 3 ລ້ານ. ໂພດໂພເນາະເຮີ້ຍເນາະ ໂອ້ຍ ຄືຊຸມື້ນີ້ກໍຢູ່ໄປແບບນີ້ເນາະ ທິງເນາະ ບໍ່ມີວຽກເຮັດກໍຈັກຊິໄປທາງໃດ. ຫາກໍບໍ່ເຮັດ ຫາກໍບໍ່ໄດ້ຊ້ຳ ຫາຕະຫຼອດເລີຍນະ. ໂດຍ. ຮອດຊາຍແດນພຸ້ນໄປ ມື້ນັ້ນນັ້ນໄປ ມີຢູ່ວຽກ ວຽກໄປທ່ຽວນັ້ນ ມື້ໜຶ່ງ 200,000 ຂ້ອຍ ໂອ້ຍ ບໍ່ ວຽກຫຍັງກໍເນາະ ວຽກຫຍັງນະ? ກໍ່ສ້າງນັ້ນແຫຼະ. ນອນບໍ່ໄດ້ ອ້າວ ວຽກ ນອນບໍ່ໄດ້ ຄືແບບວ່າເຂົາຕ້ອງໃຫ້ເຮົາກັບມາພີ້. ແມ່ນ. ໄປກັບ ໄປກັບຊີ້ບໍ່? ໄປກັບ ໄປກັບ ຢູ່ຊາຍແດນນັ້ນ ໂອ້ຍ ເພິ່ນຊິເສຍເວລາໄປ ໂມງຈະໄດ້ ໂດຍ ໄປ 4 ໂມງພຸ້ນແຫຼະ. ແຖວນີ້ບໍ່ມີລະວຽກ ມີໂຮງງານໄປສ້າງບໍ່ໄດ້. ໂດຍ. ໄດ້ເນາະ ເຮັດສູງບໍ່ໄດ້ສູງ ກໍໄດ້ຢູ່ ໂດຍ ເຮັດຕິດໆນີ້ ພໍໄດ້ເກັບນັ້ນແຫຼະ. ຈົນໄດ້ລົດໄດ້ຫຼາຍບໍ່ໄດ້. ຄັນມີງານຢູ່ສະຫວົງສະຫວັນນີ້ໄປເນາະເຮີ້ຍເນາະ. ໄປບໍ່ງາມ? ໂດຍ. ເຂົາອ້ອມຫຸ້ມອັນໂຕລູກກໍບໍ່ມີເວລາທຸກມາກັບພີ່ນ້ອງເອີຍ ຊີ້ແຫຼະເນາະ ວັນມັນຈັງຫວະມັນພີ່ນ້ອງເນາະ. ໂອ້ຍ ຜ້າກໍມີສີ່ຜືນຫ້າຜືນນີ້. ສີ່. ໂດຍ ຢ່າບອກໄດ້ວ່າເສື້ອຜ້າຄາຄີງາມຊຸມື້ນີ້ນະ ມີຈັກໂຕເສື້ອຜ້ານະ? ໄປຢູ່ປ່າກໍພໍໄດ້ແຕ່ກິນທິງ ສູ້ຢູ່ແຕ່ມັນບໍ່ໄດ້ເນາະນ້ອງເນາະ. ໂອ້ຍ ໝົດງານໜັກເລີຍແຫຼະ ສູ້ນະ. ໂດຍ. ຕັດນີ້ມັນງ່າຍ ເວລາຜິດພາດນີ້ກໍແລ້ວ. ເວລາແບບວ່າມັນລົ້ມມາບໍ່ຖືກທາງຊີ້ເນາະ ເນາະ. ຄືຄົນບ້ານແກງແປນເສຍສະຫຼະເລີຍ ຕາຍເລີຍ. ບໍ່ຕາຍ ບໍ່ແມ່ນ ມັນໝົດຫັກກະດູກມັນຢູ່ນີ້. ໂອ້ ຈັກໄມ້ທັບ. ແລ້ວເຂົາຮັບຜິດຊອບບໍ່ເຮີ້ຍ? ໃຜຊິຮັບເປັນ ເຂົາຈ້າງ ວ່າຈ້າງເຮັດເມົາຊື່ ຄືເຮົາເຮັດນີ້ເມົານີ້. ຕາຍບໍ່ຕາຍກໍເລື່ອງເຈົ້າແຫຼະ. ໂອ້. ຄັນເຂົາຢາກຊ່ອຍກໍເຂົາໃຫ້ 2-3 ລ້ານ ເຂົາຢາກຊ່ອຍ ເຂົາຢາກເຮັດດີ. ເຂົາບໍ່ຊ່ອຍກໍແລ້ວ ຈີນນັ້ນ. ໂດຍ ໂດຍ. ຄືຄົນຫວຽດຄົນລາວຫັ້ນ ບໍ່ຄືຫວຽດ ຄືບໍ່ຄືລາວເນາະ. ຄືຄົນຈີນນີ້ທັບແລ້ວ ຄັນເຂົາຢາກຊ່ອຍກໍຊ່ອຍ ບໍ່ຢາກຊ່ອຍແລ້ວກໍແລ້ວແຕ່ເຈົ້າ. ເອົາແລ້ວ ໂອ້ ມັນຊ່ອຍຫຍັງ ມັນກໍຈອບຊື່ໆ ຈອບມັນ. ໂດຍ. ໂອ້ ເນາະ ພໍເຖິງແລ້ວກໍຈ້າງຖືກອີ່ຫຼີພີ່ນ້ອງເອີຍ ໂຕນລະ 15,000 ກີບ ໂຕນໜຶ່ງນະ ຖ້າເປັນເງິນຫຼຽນນີ້ບໍ່ຮອດ 10 ເຊັນຊ້ຳ 10 ເຊັນ 10 ເຊັນຍັງບໍ່ຮອດພີ່ນ້ອງເອີຍ. ໂພດໂພ ໂອ້ຍ ຊິໄປກິນຫຍັງ ເພື່ອຊິຮອດໄມ້ຕັນໜຶ່ງ 1,000 ກິໂລວ່າຊັ້ນວ່າ. ໂທ້ ໂດຍ ໂດຍ ເອົາ ຈັກໜ້ອຍບ່າວຈັນມາຢ້ຽມອີກ ຖາມບ່າວຈັນເດີວ່າເພິ່ນຊິມີງານໃຫ້ເຮັດບໍ່ ໄປເຝົ້າສວນໃຫ້ບ່າວຈັນເດີ. ໄປ. ໂດຍ ເອົາໄມ້ລຸງມານີ້ລະ ມາ ດຽວຄັນນັ້ນແລ່ນລົງໄປເຊບໂປນກ່ອນພີ່ນ້ອງເອີຍ ຄັນວ່ານັ້ນຊິກັບຂຶ້ນມານີ້ ຄັນວ່ານັ້ນ ຟັງເບິ່ງກ່ອນວ່າຊິໄປຫາສາວມອນກ່ອນ ລຸງກໍໄດ້. ເອົາ ໂອເຄ ສູ້ໆ ນາງເອີຍ. ເອົາ ສະບາຍດີປ້າລຸງເດີນ້ອງເດີ. ໂດຍ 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 ກິນຫຍັງໄດ້ແດ່ ກິນຫຍັງໄດ້ແດ່ໂຕ? ເພິ່ນວ່າໄດ້ ເພິ່ນວ່າໄດ້ເບິດ. ຄົນໃນບ້ານວ່າໄດ້. ໂອ້ ພວກຊີ້ນງົວຊີ້ນຫຍັງນີ້ກໍຈະພໍກິນໄດ້ ບາງເທື່ອກໍຄະລຳນີ້ເດ້ ຜິດມາ ໂອ້ຍ ທຸກເທົ່າໃດແຮງຊ້ຳແມ່ນ້ອງເອີຍ. ເມື່ອຍລົງວອຍໆນະ ກິນໄກ່ເທົ່ານັ້ນແຫຼະ ຄັນວ່າຢ່າງນັ້ນກໍໄກ່ ໄກ່ຍັງເຫຼືອຢູ່ບໍ່ ຊຸມໄກ່ໂຕກະ? ໝົດພາກໝົດ ເຂົ້າຟາກຮຽບຮ້ອຍເບິດເລີຍ. ໂດຍ. ເຮືອນນ້ອງຫົວກໍ 10 ປາຍໂຕ ຊື້ມາໃຫ້ຮຽບຮ້ອຍເບິດ ບໍ່ເຫຼືອຈັກໂຕ. ດຽວນີ້ໝົດເລີຍ ບ້ານໃຜກໍໝົດຖືກ. ໂດຍ. ໂອ້ ເວລາພາກມານີ້ກໍອັນຕະລາຍເນາະ ເນາະ ໄກ່ກໍເນາະ. ກັນໝູລ້ຽງບໍ່ໄດ້ເລີຍ ແຮງກະແຕກໝູໄວອີ່ຫຼີຕິ ແຮງຕາຍງ່າຍເນາະ. ໄກ່ນີ້ຍັງທຳມະດາ ມັນຈົງມັນຊົກ. ໂດຍ ໂດຍ ແຮງກະແຕກ ສູ້ໆ ທິງເອີຍ. ໂດຍ ນີ້ກໍຜ່ານໄປ ເອົາມັນວິດແຕ່ລະມື້ໄປນະ ບໍ່ຕ້ອງຄິດເປັນປີເປັນເດືອນດອກ. ລອດມື້ນີ້ມື້ອື່ນສູ້ຕໍ່ ລອດມື້ອື່ນລະມື້ຮືສູ້ຕໍ່ນ້ອງເອີຍ. ເຮັດແນວໃດ ມັນຈຳເປັນ ມັນຂະມັງແຫຼະ ສູ້ໆ. ລຸງກໍຄືກັນຊຸມື້ນີ້ນະ ຈາກຂີ່ລົດໃຫຍ່ຈົນມາຂີ່ລົດຈັກ ຈັກສ່ຳໃດເນາະ. ເອົາ ສູ້ໆ ດຽວກໍຜ່ານໄປນ້ອງເອີຍ. ໂດຍ ໂອ້ ໂຊກດີປີໃໝ່ ລ່ຳໆ ລວຍໆ. ລູກສະມາຊິກໃໝ່ກໍມາແລ້ວເດ້ນີ້ນະ. ເກີດແຕ່ປີທີ່ແລ້ວບໍ່ນີ້ເຮີ້ຍ? ປີທີ່ແລ້ວເນາະ ວັນທີ 28 ທີ 28 ທີ 29 ເນາະ. ໂອ້ ເກີດແຕ່ປີໃໝ່ພໍດີ ມາຕ້ອນຮັບປີໃໝ່ພໍດີເດ້ນີ້ເນາະເຮີ້ຍ. ໂອ້ຍ ເອົາໆໆ ສູ້ໆ ຫຼ້າເອີຍ. ດຽວລຸງຊິແລ່ນລົງເຊໂປນກ່ອນພີ່ນ້ອງເອີຍ. ໂກ້ຍ ເອົາ ກິນໄກ່ນີ້ກິນໄດ້ເນາະ ງາມເນາະ ໄກ່ບ້ານນີ້ເນາະເຮີ້ຍເນາະ. ໄກ່ບ້ານນີ້ໜ້າຈະກິນໄດ້ພີ່ນ້ອງເອີຍ ແຕ່ວ່າເລື່ອງພວກຊີ້ນຫຍັງ ຊີ້ນໝູຊີ້ນງົວຫຍັງນີ້ໃຫ້ລະວັງແດ່ໜ້ອຍໜຶ່ງ. ໂດຍ ມີແຕ່ວ່າມາຢ້ຽມນ້ອງຢ້ຽມນຸ່ງຢ້ຽມຫຼານພີ່ນ້ອງເນາະ. ນ້ອງເພິ່ນກໍສູ້ເຕັມທີ່ແລ້ວວ່າຊັ້ນວ່າ. ໂອ້ຍ ບໍ່ໄດ້ມາຢ້ຽມແຕ່ເຫິງ ຈົນວ່າຕົກໃຈ ຂຶ້ນເຮືອນເພິ່ນແລ້ວກໍໄດ້ເນາະພີ່ນ້ອງເນາະ. ນ້ອງນຸ່ງກໍຂາດແຄນເລື່ອງເຄື່ອງນຸ່ງເຄື່ອງນຸ່ງຫົ່ມ ເຂົ້ານ້ຳຈ້ຳປາກໍບໍ່ມີເນາະພີ່ນ້ອງເນາະ. ຈັ່ງໃດກໍຝາກແດ່ເດີພີ່ນ້ອງເດີ ນ້ອງງາມຄອດລູກໃໝ່ ເຫັນອົກເຫັນໃຈນ້ອງເພິ່ນຢູ່ເນາະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນເນາະ ລ່ຳໆ ລວຍໆ ພີ່ນ້ອງ ສຸຂະພາບແຂງແຮງ. ໄປແລ້ວ ບາຍບາຍ ສະບາຍດີເດີ.